ໂອເຄທຸກຄົນເນາະ ຕອນນີ້ກໍໄດ້ມາຫາທາງນ້ອງເອມມີອີກຄືເກົ່າມື້ນີ້ເນາະ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີນ້ອງຫຼ້າ. ສະບາຍດີ. ສະບາຍດີ ຫຼືວ່າສະບາຍດີປີໃໝ່ກັນເລີຍເນາະ. ປີໃໝ່ ມາພົບມາພໍ້ກັນຕອນແລງເນາະມື້ນີ້. ນັ້ນແຫຼະທຸກຄົນ. ເປັນຫຍັງຫຼ້າ ສະບາຍດີຢູ່ບໍ່? ສະບາຍດີ. ສະບາຍດີຢູ່ເນາະ. ເປັນຈັ່ງໃດມາຈັ່ງໃດ ຄືມາຢູ່ເຮືອນໝູ່ມື້ນີ້? ມາວຽກ ເລີຍມາຢູ່ເຮືອນໝູ່. ໂອ້ ມາວຽກ. ໂດຍ. ມາຕັ້ງແຕ່ມື້ໃດມາວຽກນີ້? ມາມື້ນີ້ແຫຼະ. ມາມື້ນີ້. ໂດຍ. ຕ້ອງນອນພັກຢູ່ພີ້ບໍ່ ຫຼືວ່າຕ້ອງກັບບ້ານເລີຍ? ກັບບ້ານ. ກັບບ້ານເນາະ. ອ່ະ ທຸກຄົນເນາະ ກໍຖືວ່າແຕ່ດົນເນາະ ເຮົາບໍ່ໄດ້ອອກມາໂອ້ລົມກັນແບບນີ້ເນາະ. ໂດຍ. ເປັນຈັ່ງໃດ ຢາກຖາມນ້ອງນິດໜຶ່ງ ກ່ຽວກັບເລື່ອງຫົວໃຈຂອງນ້ອງຫັ້ນນະ ມີແຟນຫຼືຍັງຕອນນີ້? ຍັງບໍ່ມີ. ບໍ່ມີບໍ່? ໂດຍ. ແລ້ວຄົນທີ່ນ້ອງເຄີຍລົມເຄີຍແຊັດໄປໃສເບິດແລ້ວ ບໍ່ໄດ້ອັນນັ້ນບໍ່? ເພິ່ນບໍ່ໄດ້ຄຸຍນຳແລ້ວ. ເພິ່ນບໍ່ຄຸຍບໍ່ ຫຼືວ່ານ້ອງບໍ່ຄຸຍ? ເພິ່ນບໍ່ຄຸຍ. ໂອ້ ບໍ່ໄດ້ຄຸຍກັບໜຸ່ມໆເພິ່ນນີ້ມານີ້ດົນປານໃດແລ້ວນີ້? ໜ້າຊິໄດ້ປະມານທິດໜຶ່ງລະ. ໂອ້ ຕອນແລກທາງອ້າຍຄິດວ່ານ້ອງນີ້ຊິປິດໃຈກັບໜຸ່ມທາງໃດແລ້ວໄດ໋ນີ້ເນາະ ເພາະວ່າຄົນທີ່ເຂົ້າມາຈີບນ້ອງນີ້ກໍຖືວ່າກໍມີຫຼາຍພໍສົມຄວນຢູ່ເນາະ ເບິ່ງນະ ແຕ່ກໍບໍ່ໄດ້ລົມກັບໃຜແລ້ວແມ່ນບໍ່? ໂດຍ. ຍັງຢາກມີຢູ່ບໍ່? ຢາກມີ. ຢາກມີເນາະ ຢ້ານວ່າແບບລົມບໍ່ສົມຫວັງ ຫຼືວ່າຢາກທໍ້ຢາກຖອຍຊີ້ຫຍັງເນາະ ຍັງຢາກມີຢູ່ທຸກຄົນ. ສ່ວນຫຼາຍຄົນທີ່ນ້ອງລົມທີ່ຜ່ານມາ ເພິ່ນເປັນຄົນໄທຫຼືຄົນລາວ? ຄົນໄທ. ຄົນໄທ ຄົນໄທທັງເບິດເລີຍບໍ່? ໂດຍ. ໂອ້ ຖ້າມີຜູ້ບ່າວລາວຊິເຂົ້າມາຈີບນີ້ໄດ້ບໍ່? ໄດ້. ໄດ້ເນາະ? ໂດຍ. ໂດຍ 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 ຄືມີໄດ້ຍິນໄດ້ແວ່ວມາວ່າໃນປີນີ້ ຫຼືວ່າເດືອນນີ້ ຖືກກັບວັນເກີດນ້ອງບໍ່? ໂດຍ. ມື້ໃດ? ມື້ນີ້ແຫຼະ. ເອົາ ມື້ນີ້ບໍ່? ໂດຍ. ອ້າວ ໄດ້ຈັດຢູ່ບໍ່ແລະນີ້? ບໍ່. ເປັນຈັ່ງໃດນັ້ນລະ? ບໍ່ຢາກຈັດ. ບໍ່ຢາກຈັດ. ໂດຍ. ໂດຍ ອ່ະ ທຸກຄົນເນາະ ກໍຖືວ່າເຮົາແບບຍັງບໍ່ມີຄວາມສະດວກທີ່ຈະຈັດງານວັນເກີດເນາະ. ໂດຍ. ໂດຍ ໂດຍ ອ່ະ ອາຍຸຈັກປີນ້ອງລະ? 14 ປີ. ເຕັມ 14 ປີບໍ່? ໂດຍ. ໂດຍ ອ່ະ ທຸກຄົນເນາະ ກໍບໍ່ເປັນຫຍັງ ໝາຍເຖິງວ່ານ້ອງຊິບໍ່ຈັດ ເພິ່ນກະຊິວ່າຜູ້ໃຫຍ່ກໍວ່າແມ່ນ ຫຼືວ່າຊິວ່າໜຸ່ມໂສດກໍແມ່ນເນາະ ເພາະວ່າເພິ່ນກໍຍັງບໍ່ທັນມີຄອບຄົວຫັ້ນນະ. ເພິ່ນຈຳໄດ້ທີ່ຄລິບກ່ອນໆເນາະ ນ້ອງເວົ້າໃນຄລິບເນາະ ທີ່ວ່າວັນເກີດນ້ອງຫັ້ນແຫຼະ ຄືຮອບທີ່ແລ້ວນີ້ ເພິ່ນຊື້ເຄ້ກໄປໃຫ້ເນາະ ລ່ວງໜ້າບໍ່ ນັ້ນແຫຼະທຸກຄົນເນາະ. ແຕ່ກະເພິ່ນອາດຈະຈຳວັນເກີດຜິດບໍ່ ຫຼືວ່າຊື້ໃຫ້ເປັນນ້ຳໃຈບໍ່ ຕອນນັ້ນຫັ້ນກະຍັງບໍ່ອັນນັ້ນປານໃດທຸກຄົນເນາະ. ແຕ່ວ່າມື້ນີ້ເພິ່ນກະໃຫ້ທາງທີມງານເຮົາເນາະ ຊື້ເຄື່ອງມາໃຫ້ທຸກຄົນເນາະ ມື້ນີ້ກະເພາະວ່າເຫັນ ເພິ່ນເຫັນວ່າຫຍັງເກາະ ອາກາດໜາວ ເພິ່ນກະບໍ່ຮູ້ວ່າຊິຊື້ຫຍັງດີ ນອກຈາກເສື້ອ ແລ້ວກະຜ້າຫົ່ມທຸກຄົນເນາະ ມື້ນີ້ເນາະ. ດຽວຊິເອົາໃຫ້ນ້ອງເພິ່ນນີ້ແຫຼະ ເສື້ອກັບຜ້າຫົ່ມນີ້ກະເປັນການແບບເຮົາຊື້ມາ ແບບເຮົາສຸ່ມມາ ສຸ່ມເອົາ ຫຼືວ່າຄະມາແຫຼະທຸກຄົນເນາະ. ກໍບໍ່ໄດ້ໃຫ້ນ້ອງເພິ່ນໄປເລືອກເອງທຸກຄົນເນາະ ກໍບໍ່ຮູ້ວ່າຊິຖືກໃຈນ້ອງເພິ່ນຫຼືບໍ່ແຫຼະ. ໂດຍ ອ່ະ ດຽວມອບໃຫ້ນ້ອງເພິ່ນກ່ອນເນາະ. ອ່ະ ນ້ອງລະ ນີ້ຄືຜ້າຫົ່ມເນາະ ໜາວໆ ຕຸ້ມອຸ່ນແນ່ນອນ. ອັນນີ້ເສື້ອ ສຳລັບຄົນບໍ່ມີຄູ່. ໂດຍ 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 ອ່ະ ເປັນແນວຫຍັງລະ ພໍໄດ້ຢູ່ບໍ່? ໄດ້. ໄດ້ຢູ່ເນາະ. ໂດຍ. ຂອບໃຈຫຼາຍໆເດີ. ໂດຍ. ເປັນຈັ່ງໃດ ເປັນຈັ່ງໃດ ເວົ້າບໍ່ອອກເລີຍ ໜາວແຮງບໍ່ເດີລະ? ບໍ່. ເບິ່ງດູເສື້ອນະ ມັກຢູ່ບໍ່? ໂຕນ້ອຍໂຕໃຫຍ່ ມັນເປັນເສື້ອຟຣີໄຊນ້ອງລະ. ໃຫຍ່ຄືບໍ່ຈັກບໍ່? ລອງໃສ່ເບິ່ງດູນ້ອງລະ. ໃສ່ເຂົ້າໄປບໍ່ເຫັນກະໂຕ. ຄືຊິໃຫຍ່ເລີຍທຸກຄົນ. ແຕ່ວ່າສີມັນນີ້ພໍໄດ້ຢູ່ບໍ່? ໄດ້. ໄດ້ຢູ່ເນາະ. ໂດຍ. ເສຍແຕ່ຊິໃຫຍ່ແລ້ວເບິ່ງແມ່ນບໍ່? ນ້ອງມັກໃສ່ແບບໃດ ແບບໃສ່ເສື້ອແຂນຍາວຊີ້ນະ? ມັກໃສ່ແບບນີ້ແຫຼະ. ສະແດງວ່າໄດ້ບໍ່ນີ້ຮະ? ໂດຍ. ຄັນວ່າບໍ່ໄດ້ກໍຊິໄດ້ມີການໄປປ່ຽນໄປຫຍັງຫັ້ນນະ. ໄດ້ຢູ່ແມ່ນບໍ່? ໂດຍ. ໂອເຄບໍ່? ໂອເຄເນາະ. ອ່ະ ໂອເຄກໍໃສ່ເລີຍນ້ອງລະ ຊິໄດ້ອຸ່ນ ເພາະວ່າຕອນນີ້ມັນລົມແຮງຕອນນີ້. ຖືກໃຈຢູ່ບໍ່ສີ? ຖືກໃຈ. ຖືກໃຈເນາະ. ໂດຍ. ໂອ້ ເຮົາໃສ່ເສື້ອແຂນຍາວຕ້ອງລວມໆເນາະ ມັນຈັ່ງໜ້າຮັກເນາະນ້ອງລະ. ຄືນ້ອງໂຕນ້ອຍໆໃສ່ເສື້ອແບບນີ້ກໍບໍ່ແມ່ນວ່າຈະຫຍ້ອງເນາະ. ຫຼາຍໆຄົນເນາະ ຜູ້ສາວທີ່ແບບວ່າຫຸ່ນນ້ອຍໂຕນ້ອຍນີ້ມັກຈະໃສ່ເສື້ອໃຫຍ່ ແລ້ວກໍເສື້ອຫຼວມໆເນາະ. ມັນຊິເຮັດໃຫ້ເຮົາແບບດູດີ ມີຄວາມ ອັນນີ້ກໍຕະມຸຕະມິຫຍັງເຂົາເອີ້ນຫັ້ນນະ. ກໍເລີຍໄດ້ເອົານີ້ອອກ. ນີ້ຜ້າຫົ່ມເນາະ ໂຕນີ້ນະ ໜ້າຈະອຸ່ນຢູ່ດອກ ເບິ່ງນີ້. ນ້ອງຍັງບໍ່ທັນມີຄູ່ເດ້ ເພິ່ນກໍເລີຍຈະຈັດຜ້າຫົ່ມມາໃຫ້ ພໍໄດ້ນອນກອດ. ໂອເຄທຸກຄົນເນາະ ຖືວ່າ ແຕ່ວ່າຜ້າຫົ່ມນີ້ສີສັນນີ້ກໍນ້ອງມັກຢູ່ບໍ່? ມັກ. ໄດ້ຢູ່ເນາະ? ໂດຍ. ທຸກຄົນກໍຖືວ່າເຮົາຜູ້ຊື້ກໍຊິໄດ້ແບບສະບາຍໃຈ ເພາະວ່າຊື້ມາ ຊາວໂສດເພິ່ນກໍ ຫຼືວ່ານ້ອງເອມมี่ເພິ່ນກໍໂອເຄ ຖືກໃຈ ຫຼືບໍ່ມັກຢູ່ເນາະ. ຄືເຮົາກໍບໍ່ຮູ້ວ່າໃນຄວາມສ່ວນຕົວນ້ອງເພິ່ນມັກແບບໃດ ສີໃດ ແນວສະໄຕໃດເນາະ. ເຮົາຄະຊື້ມາໃຫ້ຫັ້ນແຫຼະທຸກຄົນ. ກໍຄືໃນປັດຈຸບັນນີ້ກໍຄືນ້ອງຍັງເປັນສາວໂສດຢູ່ ຍັງເປີດໃຈຢູ່ແມ່ນບໍ່? ໂດຍ. ເປີດໃຈນີ້ນ້ອງລະ ຖ້າແບບຈັ່ງໃດ ຜູ້ຊາຍອາຍຸ 40 50 ນີ້ນະ ມັນກະຊິເປັນໄປໄດ້ບໍ່ທີ່ເຂົາມາຈີບນ້ອງນີ້ນະ? ໄດ້. ເປັນໄປໄດ້ໃນເລື່ອງແບບວ່າ ໃນການແບບວ່າເປັນສາມີພັນລະຍາກັນໃນອະນາຄົດນີ້ນະ ນ້ອງຊິຮັບໄດ້ເພິ່ນໄດ້ອີ່ຫຼີບໍ່? ໄດ້. ໝັ້ນໃຈຈັກເປີເຊັນນ້ອງລະ? 100 ເລີຍ. 100 ເລີຍ. ຖ້າເກີດຄືນ້ອງໝັ້ນໃຈແບບຊີ້ເນາະ ມີຊະຄົນອາຍຸ 65 66 67 ນີ້ນະ ມາຈີບນ້ອງ ແຕ່ວ່າເພິ່ນອາຍຸຫຼາຍນະ ແລ້ວບໍ່ຢາກຄຸຍກັບນ້ອງດົນນີ້ນະ ຢາກຄຸຍປະມານສັກເດືອນ 2 ເດືອນ 3 ເດືອນ ແລ້ວມາໝັ້ນມາໝາຍ ໝັ້ນມາຂໍນີ້ນະ ນ້ອງພ້ອມຢູ່ບໍ່? ເອົ້າ ພ້ອມ. ໂອເຄອີ່ຫຼີບໍ່ນ້ອງ? ໂດຍ. ເປັນຈັ່ງໃດ ຄືວ່ານ້ອງຄືມີຄວາມພ້ອມວ່າທີ່ຈະມີສາມີນ້ອງຫຼ້າ? ຖ້າໝັ້ນນະພ້ອມຢູ່ ແຕ່ຖ້າຊິແຕ່ງເລີຍນີ້ບໍ່ພ້ອມ. ພ້ອມໝັ້ນ. ພ້ອມໝັ້ນ ພ້ອມໝາຍ ພ້ອມແບບວ່າເຮົານີ້ມີເຈົ້າຂອງເນາະ. ຖ້າວ່າເລື່ອງການແຕ່ງງານນີ້ນ້ອງປະມານເທົ່າໃດ? 1 ປີ 2 ປີໄປ. 1 ປີ 2 ປີຈຶ່ງຈະສາມາດແຕ່ງໄດ້ແມ່ນບໍ່? ໂດຍ. ໂອ້ ແຕ່ຖ້າແຕ່ງແລ້ວເພິ່ນນຳໄປຢູ່ນຳນີ້ໄປໄດ້ບໍ່ນີ້? ບໍ່ຮູ້ ບໍ່ຮູ້. ຍັງບໍ່ໝັ້ນໃຈບໍ່? ໂດຍ. ໂອ້ ຫຼືວ່າເລື່ອງນີ້ຕ້ອງຄຸຍ ຫຼືວ່າປຶກສາພໍ່ກັບແມ່ບໍ່? ແຕ່ຖືວ່າໄດ້ລົມກັນແລ້ວເນາະ ທິດໜຶ່ງ ເດືອນໜຶ່ງ 2 ເດືອນເນາະ ຕ່າງຄົນຕ່າງໝັ້ນໃຈ ຖ້າວ່າເພິ່ນຢ້ານເຮົານີ້ແບບວ່າ ຈັ່ງໃດ ບໍ່ຈິງຈັງກັບເພິ່ນເນາະ ໃຫ້ເພິ່ນມາໝັ້ນໄວ້ກໍໄດ້ຢູ່ເນາະ. ໂດຍ. ໂດຍ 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 ທຸກຄົນເນາະ ກໍຖືວ່າເຮົາກໍຊິໄດ້ພິສູດໃຫ້ເຮົາ ຕົວເຮົາເອງກັນເນາະ ວ່າເຮົານີ້ມີຄວາມພ້ອມໃນການທີ່ຈະສ້າງຄອບຄົວ ແຕ່ອາດຈະບໍ່ທັນພ້ອມແຕ່ງໃນປີນີ້ ແຕ່ຖືວ່າຍັງມີໂອກາດທີ່ວ່າໝັ້ນໝາຍແບບເຮົາແບບວ່າໃຫ້ຄົນອື່ນຮູ້ເນາະວ່າເຮົານີ້ມີແຟນບໍ່ ຫຼືມີຄູ່ໝັ້ນປະມານນີ້ເນາະ. ໄລຍະເວລາກໍຖືວ່າບໍ່ດົນ ແລ້ວກໍບໍ່ໄວເນາະນ້ອງຫຼ້າເນາະ 2-3 ເດືອນ. ແບບເພິ່ນຕ້ອງເຮັດຫຍັງແດ່ນ້ອງຫຼ້າ ນ້ອງຈັ່ງຊິຕົກລົງກັບເພິ່ນນີ້ນະ? ບໍ່ຮູ້. ບໍ່ຮູ້ ບໍ່ຮູ້ໃຈຕົວເອງເລີຍຕອນນີ້ແມ່ນບໍ່? ໂດຍ. ບໍ່ຮູ້ວ່າຕ້ອງການຫຍັງ ຕ້ອງໃຫ້ເພິ່ນເຮັດແນວໃດແມ່ນບໍ່? ໂດຍ. ໂອ້ ມີແຕ່ເຂົ້າມາລົມກັນກ່ອນຊະເນາະ. ເຂົ້າມາຖາມຄວາມເປັນຈິງກ່ອນວ່າແນວໃດເນາະນ້ອງຫຼ້າ. ແຕ່ໃນສ່ວນໂຕນ້ອງນີ້ມັກຜູ້ຊາຍແບບໃດຊະ? ນິໄສດີ ບໍ່ສູບຢາ ບໍ່ກິນເບຍ. ນິໄສດີ ບໍ່ສູບຢາ ບໍ່ກິນເບຍ. ສ່ຳນີ້ກໍຖືວ່າໂອເຄບໍ່? ໂອ້ ອັນນີ້ວ່າເລື່ອງນິໄສ ນິໄສເນາະ ທຸກຄົນ ນິໄສ ຫຼືວ່າໃນການແບບວ່າສັງຄົມເນາະ ສິ່ງຂອງມຶນເມົາ ຄືນ້ອງນີ້ຄືບໍ່ມັກເນາະ. ໂດຍ ໂດຍ ຖ້າຫາກວ່າເພິ່ນນີ້ບໍ່ກິນເຫຼົ້າ ບໍ່ກິນເບຍ ນິໄສຄ່ອນຂ້າງດີນີ້ກໍຖືວ່ານ້ອງນີ້ໂອເຄແມ່ນບໍ່? ຖ້າເກີດວ່ານ້ອງອອກມາເວົ້າຈັ່ງຊີ້ແລ້ວເນາະ ແລ້ວເພິ່ນເຫັນຄລິບ ນ້ອງຜູ້ນີ້ຄືເວົ້າຖືກອົກຖືກໃຈແທ້ເນາະ. ໂດຍ. ຢາກມາຫາຢູ່ເຮືອນຢູ່ຊານ ຫຼືວ່ານັດເຈີກັນແບບກິນເຂົ້າກິນນ້ຳຮ້ານຂ້າງນອກນີ້ ນ້ອງກະຊິໄປໄດ້ບໍ່? ໄປໄດ້. ໝັ້ນໃຈບໍ່? ໂດຍ. ແບບວ່າເພິ່ນຂໍທາງຕິດຕໍ່ມາປຶບ ເຮົາແຊັດ ແລ້ວເພິ່ນທັກຫານ້ອງປັບ ປະມານມື້ສອງມື້ ແລ້ວນັດເຈີກັນຈັ່ງຊີ້ກໍໄດ້ບໍ່ນ້ອງ? ບໍ່ໄດ້. ບໍ່ໄດ້ແມ່ນບໍ່ໂຕນີ້? ໄວເກີນແມ່ນບໍ່? ໂດຍ. ຕ້ອງຄຸຍກັນດົນປານໃດນ້ອງຈຶ່ງຊິພ້ອມເຈີກັນ? 1 ທິດ 2 ທິດນີ້ແຫຼະ. 1 ອາທິດ 2 ອາທິດເນາະ. ໂດຍ. ກໍຖືວ່າທຳມະດາເນາະ. ໂດຍ ທຸກຄົນເນາະ ອັນນີ້ຄືເຮົາຖາມເຜື່ອໄວ້ ເຜື່ອວ່າຫຍັງ ບາງຄົນກະໃຈຮ້ອນທີ່ຈະຢາກມາເຈີເນາະ. ບາງຄົນກະອາດຈະໃຈເຢັນ ແບບວ່າ ບາງຄົນກະລໍໃຫ້ເປັນເດືອນ ເປັນປີກະມີຫັ້ນນະ. ເພາະວ່າຜູ້ຊາຍເຮົາແຕ່ລະຄົນເນາະ ມັນກະມີຫຼາຍຮູບແບບ ຜູ້ຍິງເຮົາກະຄືກັນທຸກຄົນ. ບາງຄົນກະນິໄສຕົງກັນ ບາງຄົນກະນິໄສອາດຈະແຕກຕ່າງກັນຫັ້ນນະ. ແມ່ນໆ. ແຕ່ວ່າໃນເລື່ອງການນັດເຈີ ຫຼືວ່າເບິ່ງຕົວຈິງກະຄືໄດ້ຢູ່ ແຕ່ຂໍໃຫ້ເວລາທຳຄວາມຮູ້ຈັກທິດໜຶ່ງ ຫຼື 2 ທິດເນາະ. ຕັ້ງແຕ່ນ້ອງເປີດໃຈມາ ໄດ້ຄຸຍກັບໜຸ່ມໆມານີ້ ມີບໍ່ຄົນຢາກມາຫານ້ອງ? ມີ. ມີຫຼາຍບໍ່? ບໍ່. ຈັກຄົນທີ່ຊິມາຫານ້ອງ? ປະມານສອງຄົນສາມຄົນ. ສອງຄົນສາມຄົນ. ແລ້ວນ້ອງໄດ້ເຈີບໍ່? ເປັນຈັ່ງໃດ? ເພິ່ນບໍ່ໄດ້ມາຫາ. ເພິ່ນບໍ່ໄດ້ມາ. ໂດຍ. ແຕ່ວ່ານ້ອງນີ້ຮັບປາກວ່າຊິເຈີກັບເພິ່ນຢູ່ບໍ່? ໂດຍ. ແຕ່ວ່າເພິ່ນບໍ່ມາເອງແມ່ນບໍ່? ອ່ະ ທຸກຄົນເນາະ ຖ້າວ່າເພິ່ນຢາກເຈີກໍຄືວ່າແຫຼະ ນ້ອງເພິ່ນກໍພ້ອມເຈີ ກໍຄືຕາມເພິ່ນວ່າແຫຼະ ໃນການໂອ້ລົມກັນເນາະ. ຄືເຫັນນ້ອງບໍ່ສະບາຍບໍ່ ຫຼືວ່າແນວໃດ? ເຈັບຄໍ ເປັນໄອ. ແມ່ນ. ດຽວກໍເປື່ອຍໄດ້. ຈັກມື້ແລ້ວ? ຫາກໍເປັນມື້ຄືນນີ້. ເປັນມື້ຄືນນີ້. ໂດຍ. ກິນຂອງຫວານຫຼາຍບໍ່ ຫຼືວ່າແນວໃດ? ອອກຕາກລົມຫຼາຍ. ຕາກລົມຫຼາຍ. ໂດຍ. ຄືຕົວນ້ອງນີ້ກໍເປັນຄົນຕົວນ້ອຍ ຜິວບອບບາງ ເວົ້າງ່າຍໆກັນເນາະ. ຖືກລົມໜ້ອຍໜຶ່ງກໍການອົງການໄອ ແພ້ອາກາດມັນກໍຊິມາແລ້ວທຸກຄົນ. ໄດ້ກິນຢົງກິນຢາຢູ່ບໍ່? ກິນ. ກິນຢູ່ເນາະ. ໂດຍ. ໂດຍ ຈັ່ງໃດກໍດູແລສຸຂະພາບນຳນ້ອງຫຼ້າຊ່ວງນີ້ເນາະ. ໜຶ່ງມາເຮົາກໍເປັນໂສດ ບໍ່ມີຄູ່ແດ່ ບໍ່ມີໃຜດູແລເຮົາໄດ້ບັດນີ້. ໃນຊ່ວງນີ້ເຮົາກໍຕ້ອງດູແລຕົວເອງກ່ອນ. ຟ້າວຫາຄູ່ເນາະ. ແຕ່ວ່າໜຸ່ມໆກໍຍັງມີສິດທຸກຄົນແມ່ນບໍ່? ທາງຕິດຕໍ່ອີ່ຫຍັງນ້ອງກໍຍັງຄືເກົ່າເນາະ. ໂດຍ. ບໍ່ມີການປ່ຽນແປງເນາະ. ໃຜທີ່ວ່າຢາກໂອ້ຢາກລົມນຳນ້ອງເອມมี่ກໍແອັດລາຍມາເນາະ ມີລາຍແລ້ວກໍມີແອັດບໍ່? ລອງລົມເບິ່ງທຸກຄົນເດີ ເພື່ອວ່າເຂົ້າອົກເຂົ້າໃຈກັນ ເຂົ້າອົກເຂົ້າໃຈກັນ ອາດຈະເປັນຊູ້ເປັນແຟນໃນອະນາຄົດກໍມີເນາະນ້ອງເນາະ. ຄືທາງນ້ອງກໍບໍ່ໄດ້ຈຳກັດອາຍຸຢູ່ແລ້ວເນາະ ອາຍຸ 50-60 ນີ້ໂອ້ລົມໄດ້ເນາະ. ຄືນ້ອງອາຍຸ 14 ປີນີ້ບໍ່ໄດ້ເຂົ້າຮຽນແລ້ວແມ່ນບໍ່? ຄືນ້ອງວ່າໄປທຳງານນີ້ເປັນໄດ້ຢ່າແລ້ວ ຊ່ວງນັ້ນນ້ອງຢ່າແລ້ວ ເປັນໃດເນາະ? ມັນເມື່ອຍໂພດ. ມັນເມື່ອຍ. ແຕ່ວ່າງານໜັກເກີນ. ນ້ອງເຮັດງານຫຍັງເກາະ? ຕັດຫຍິບ. ງານຕັດຫຍິບ. ດ້ວຍຄວາມທີ່ວ່ານ້ອງນີ້ເປັນຄົນຕົວນ້ອຍເນາະ ແຕ່ວ່າເຮັດງານຕ້ອງໄດ້ຢືນເບິດມື້ແມ່ນບໍ່? ໂດຍ. ໄປເຮັດຈັກມື້ ໄດ້ຈັກມື້ນ້ອງໄປເຮັດນະ? ປະມານທິດໜຶ່ງສອງທິດ. ທິດໜຶ່ງສອງທິດ ແຕ່ເພິ່ນໃຫ້ເງິນຢູ່ບໍ່? ໂດຍ. ກໍຍັງດີຢູ່ ກໍຄືເຮົາໄປລອງເບິ່ງແລ້ວ ເຮັດເບິ່ງແລ້ວເນາະ ເຮົາກໍຮູ້ແລ້ວວ່າງານນີ້ ຄືເຮົານີ້ບໍ່ເໝາະກັບງານໂຕນີ້ ເພາະຫຍັງ ມັນໜັກເກີນສຳລັບເຮົາເນາະ. ໂດຍ. ໃນການທີ່ວ່າຢືນເນາະ ຢືນເບິດມື້ເລີຍແມ່ນບໍ່? ປ້າເນາະ. ແຕ່ປັດຈຸບັນນີ້ບໍ່ໄດ້ເຮັດງານທາງໃດບໍ່? ໂດຍ. ໃນໃຈຢາກໄປເຮັດງານຢູ່ບໍ່ນີ້? ຢາກໄປ. ໄປຢູ່ບໍ່? ໂດຍ. ສຳລັບນ້ອງນີ້ ໃນການເຮັດງານນີ້ ນ້ອງຢາກເຮັດງານຫຍັງມາກທີ່ສຸດ? ຂາຍເຄື່ອງ. ຂາຍເຄື່ອງ. ໂດຍ. ສຳລັບຂາຍເຄື່ອງນີ້ນ້ອງເຮັດໄດ້ແມ່ນບໍ່? ໂດຍ. ມັນເປັນງານທີ່ບໍ່ໜັກປານໃດເນາະ. ໂດຍ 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 ຄົນເນາະ ເພື່ອແບບວ່າເຈ້ ຫຼືວ່າເຖົ້າແກ່ເພິ່ນຢາກມີຕຸກກະຕາໜ້າຮັກໜ້າຮັກເນາະ ໄປຮ້ອງລູກຄ້າ ໄປຂາຍເຄື່ອງໃຫ້. ໂດຍ. ບາງທີເພິ່ນຕ້ອງການເນາະ ກໍລອງຕິດຕໍ່ມາໄດ້ນ້ອງຫຼ້າເນາະ. ຢູ່ໄທກໍໄປບໍ່? ໄປ. ຢູ່ໄທນີ້ນ້ອງຊິໄປໄດ້ບໍ່ຢູ່ໄທເນາະ? ຢ້ານອາຍຸຍັງບໍ່ເຖິງນີ້ ເພິ່ນຊິໃຫ້ຂ້າມຢູ່ບໍ່ເນາະ? ແຕ່ວ່າຢູ່ລາວນີ້ກໍເຮັດໄດ້ຢູ່ຕິ? ໂດຍ ໂດຍ ທຸກຄົນເນາະ ຈັ່ງໃດກໍແລ້ວແຕ່ທຸກຄົນເນາະ ກໍຖືເຂົ້າມາໃນມື້ນີ້ ໜຶ່ງ ກໍຕ້ອງມີເສື້ອ ແລ້ວກໍຜ້າຫົ່ມເນາະ ຈາກອ້າຍທີ່ເຮັດງານຢູ່ທາງໄກເນາະ ເພິ່ນເຫັນແລ້ວກໍຊ່ວງນີ້ກໍໜ້າໜາວ ເພິ່ນເລີຍຢາກຊື້ໃຫ້ເປັນນ້ຳໃຈ ເພິ່ນວ່າ ເປັນນ້ຳໃຈຈາກເພິ່ນ ບໍ່ໜ້ອຍບໍ່ຫຼາຍທຸກຄົນເນາະ ຖືວ່າພໍດີງາມໃນການແບບວ່າເພິ່ນຍື່ນມືເຂົ້າມາຊ່ວຍເຫຼືອເຮົາເນາະ ອັນນີ້ເຮົາກໍຖືວ່າດີໃຈແລ້ວນ້ອງຫຼ້າເນາະ. ໂດຍ ໂອເຄຊະເນາະ. ໂດຍ. ນີ້ກໍຄ່ຳໄດ້ລະ ມີແຕ່ວ່າໃຫ້ນ້ອງເພິ່ນແຫຼະ ຊ່ວງນີ້ກໍນ້ອງກໍເປັນໄອແດ່ ກໍຫາກິນຢົງກິນຢາເດີນ້ອງຫຼ້າເດີ ຮັກສາສຸຂະພາບເພິ່ນ. ໂດຍ. ຈັ່ງໃດກໍຂໍໃຫ້ນ້ອງເຈີເນື້ອຄູ່ຊະ ປີໃໝ່ແລ້ວເນາະ ມັນອັນໃດມັນບໍ່ດີກໍໃຫ້ໄປກັບປີເກົ່າ ຄວາມໂສດຄວາມຫຍັງກໍໃຫ້ໄປກັບປີເກົ່າເນາະ. ປີໃໝ່ແລ້ວໃຫ້ມີຄວາມແບບ ມີຄວາມຮົງຄວາມຮັກເຂົ້າມາເນາະ ຈາກໜຸ່ມທາງໃດ ດຽວກໍຊິມາລຸ້ນກັນໃຫ້ທຸກຄົນເນາະ. ໂດຍ ໂອເຄ ນ້ອງຫຼ້າ ທາງເຮົາກໍຊິໄດ້ຂໍຈົບຄລິບ ແລ້ວກໍຈົບຄລິບພຽງເທົ່ານີ້ກ່ອນເນາະ ໄວ້ພົບພໍ້ກັນໃນມື້ໜ້າຊະເນາະ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ.